ສະບາຍດີສູ່ຜູ້ທຸກຄົນເນາະ, ມື້ນີ້ເຮົາກໍພາມາຮ່ວມງານຢູ່ສະຖາບັນຝຣັ່ງເນາະ, ເພິ່ນຈັດກິດຈະກຳກ່ຽວກັບສິລະປະ ແລະກະການຮ່ຳການຮຽນພາສາຝຣັ່ງເນາະ, ກ່ຽວກັບທຶນຕ່າງໆເນາະ. ມື້ນີ້ກໍມີມາກໜ້າຫຼາຍຕາຂະໜາດເດ້ ທີ່ວ່າເພິ່ນໄດ້ເຂົ້າມາຮ່ວມ. ສະບາຍດີມາດາມ, ອັນນີ້ກໍຄືມາດາມເປັນຫົວໜ້າພາກຄົນປັດຈຸບັນຂອງພາສາຝຣັ່ງ. ເຮົາກໍເປັນລູກສິດລຸ້ນຈົບ 2019 ເນາະ, ກະຍິນດີທີ່ວ່າຈະມາຖ່າຍທຳມື້ນີ້ ມາຖ່າຍບັນຍາກາດມື້ນີ້. ເພິ່ນຈັດກິດຈະກຳກ່ຽວກັບຫຍັງມາດາມມື້ນີ້? ອັນຄັນຊິເວົ້າລະກິດຈະກຳໃນເດືອນ 3 ນີ້ ມັນຈະມີກິດຈະກຳຫຼາຍ ໂດຍສະເພາະແມ່ນພາກສ່ວນໃດທີ່ມີການຮຽນການສອນພາສາຝຣັ່ງ. ໂດຍ. ສະນັ້ນເພິ່ນຈັດກິດຈະກຳ ມີຕະຫຼາດນັດ ແລະມີຫຼາຍໆກິດຈະກຳອີກ ແມ່ນເພື່ອສະເຫຼີມສະຫຼອງສັບປະດາຟຣັງໂກໂຟນີສາກົນປະຈຳປີ 2022. ອໍ. ໝາຍຄວາມວ່າຜູ້ໃດສົນໃຈກໍເຂົ້າມາເລາະມາຊົມໄດ້ຈົນຮອດແລງໃນມື້ນີ້ເນາະ, ຈະມີຄອນເສີດອີກຕອນ ຕອນແລງຈະມີຄອນເສີດອີກເນາະ. ແມ່ນ. ອໍ ໂດຍ. ດີໃຈທີ່ໄດ້ພໍ້ນັກສຶກສາເກົ່າ ອະດີດນັກສຶກສາ. ຂອບໃຈຫຼາຍມາດາມ Merci beaucoup. ດຽວຫຼານຊິພາເຂົາເຈົ້າເບິ່ງງານ ແລ້ວຊິເອົາໄປອັບລົງໃນຢູທູບເບິ່ງບັນຍາກາດ. ຂອບໃຈຫຼາຍມາດາມ Merci. Au revoir. ປົກກະຕິແລ້ວ ແມ່ນ ແລະນີ້ກໍຄືຄົນໜ້າຕາດີແຫ່ງພາກພາສາຝຣັ່ງເດ້ນີ້. ອັນນີ້ແມ່ນບັນດາລູກສິດລຸ້ນໃໝ່ເນາະ. ຂອບໃຈເດີ ຂອບໃຈນະ. ເຮົາມີກິດຈະກຳອີ່ຫຍັງແດ່ນີ້? ອັນນີ້ວ່າ ອັນນີ້ເຮົາຈະແຈກຟຣີເນາະ, ຖ້າໃຜມາແລ້ວເຮົາຈະໃຫ້ຟຣີເລີຍ. ບິດກາເຟ everything is free. Everything is free. En français. ໂອ້ຍ Tout est gratuit. Tout est gratuit. ເອີຍ Ici, ici, ອັນນີ້ແມ່ນແອລກໍຮໍ. ແອລກໍຮໍ. ອັນນີ້ ອໍ stylo. Stylo. Il y a quatre couleurs. Quatre couleurs. ອໍ ມື້ນີ້ເຮົາມີການແຂ່ງຂັນອີ່ຫຍັງແດ່ບໍ່ຢູ່ນີ້? ໂອ້ ດຽວນີ້ວ່າ ໂຕນີ້ມີກິດຈະກຳໂຕເຂົ້າຮ່ວມເປຕອງເພື່ອ ຂີ່ເປຕອງເພື່ອເອົາອັນນີ້. ມີເປຕອງຢູ່ບໍ່ນີ້? ແມ່ນ ມີເປຕອງເພື່ອເອົາລາງວັນອັນນີ້. ອັນນີ້ຈະເປັນ USB ແລ້ວກໍເປັນເສື້ອ. ອໍ ເປັນ USB ຂອງ ເປັນໂລໂກ້ຂອງສະຖາບັນພາສາຝຣັ່ງເລີຍເນາະ. ແມ່ນ. ອັນນີ້ກໍແມ່ນເສື້ອງາມໆ ທີ່ວ່າ ພິເສດ ສຸດຍອດເລີຍ. ດຽວນີ້ຢູ່ສູນ ຢູ່ຫ້ອງ B2 ມີກິດຈະກຳເກມ Casque VR ຢູ່ຫ້ອງ B2 ໄປລອງໄດ້. ມ່ວນ ມ່ວນແຮງ. ມີ 360 ອົງສາຂອງຕູ້ເອເຟນ ແລ້ວກໍມີໂອເປຣາ ໂອເປຣາຢູ່ຝຣັ່ງຫັ້ນ ສຸດຍອດ. ອໍ ສຸດຍອດ ຄັກໆໆ ສຸດແປກຫຼາຍ. ປີນີ້ປີ 4 ແລ້ວ? ແມ່ນ ປີ 4 ແລ້ວ. ອໍ ຈົບແລ້ວເດີ. ເປັນຫຍັງຄືເລືອກຮຽນພາສາຝຣັ່ງ? ໂອ້ຍ ເພາະວ່າຕອນນັ້ນວ່າ ຕອນນັ້ນເຮົາກໍບໍ່ຮູ້ພາສາຝຣັ່ງແມ່ນຫຍັງ ນຶກວ່າພາສາອັງກິດກັບພາສາຝຣັ່ງມັນອັນດຽວກັນ ແລ້ວເຮົາມາ ອ້າວ ມັນບໍ່ແມ່ນ ແຕ່ກໍມ່ວນດີ. ເຮົາຮູ້ສຶກວ່າມ່ວນ. ສຳລັບຮຽນຈົບໄປແລ້ວນີ້ ຊິຮຽນຕໍ່ ຫຼືວ່າຊິຊອກວຽກກ່ອນ ໃນຕາມທີ່ professional ແຜນນີ້? ກະທຳອິດກະບໍ່ຄິດວ່າຊິໄປຮຽນຕໍ່ ກະຫຼັງຈາກທີ່ມາລົງຝຶກງານຢູ່ນຳກອງເປຟອງ ແລະຢູ່ນຳພວກກ່ຽວກັບການສຶກສາຫຼາຍ ເລີ່ມຢາກໄປຮຽນແລ້ວ ເພາະວ່າເພິ່ນເອົາເລື່ອງການສຶກສາມາບອກວ່າ ການສຶກສາຂອງຝຣັ່ງຈະເປັນແບບນີ້ ແບບນີ້ ແບບນີ້ ກໍເລີຍວ່າສົນໃຈວ່າ ເຂົາເຈົ້າມີແບບນີ້ເດີ ເຂົາເຈົ້າຈະຮຽນແບບນີ້ ມີເປັນຮຽນຈັກຊົ່ວໂມງຕໍ່ອາທິດ ເຮົາຈະແບບຢາກລອງ ຢາກໄປຮຽນເບິ່ງ. ຂອບໃຈຫຼາຍເດີ ຂໍໃຫ້ປະສົບສຳເລັດ bonne succès dans l'avenir. ສາທຸ. ສະບາຍດີມາດາມ. ອັນນີ້ແມ່ນເປັນບູດຂອງ RVF ເຮົາເນາະ. ແມ່ນລະ. ເພິ່ນຈະມີກິດຈະກຳຫຍັງແດ່ນີ້ເອື້ອຍ? ກິດຈະກຳຖ່າຍຮູບລົງ ຖ່າຍຮູບ ລົງເຟສບຸກ ແລ້ວກໍກົດໄລ ກົດແຊ ເຟສບຸກ RVF ແລ້ວຕອບຄຳຖາມ ບໍ່ມີຕອບຄຳຖາມລະ ຈະມີແຕ່ຈົກສະຫຼາກຫວາ? ຈົກສະຫຼາກ ແລ້ວກໍໄດ້ຂອງຂວັນ ຖ້າໄດ້ຂອງຂວັນ ເຮົາກໍຈະແຈກຂອງຂວັນ. ຕະຫຼອດຮອດ 5 ໂມງເລີຍບໍ່ນີ້? ແມ່ນລະ. ຕອນແລງຈະມີຄອນເສີດນຳບໍ່? ແມ່ນລະ. ໂອ້ ສຸດຍອດເລີຍ ສຸດຍອດເລີຍ. ນັກສຶກສາພະແນກ ອັນນີ້ ມາຝຶກງານນຳ. ແມ່ນລະ. ອໍ ແມ່ນມາຝຶກງານ ເພິ່ນມາບໍລິຫານ. ອໍ ອອກບູດນີ້ບໍ່? ແມ່ນລະ. ອໍ ເຮົາຄິດວ່າເພິ່ນມາຝຶກງານນຳ ແລ້ວເພິ່ນມາອອກບູດນຳ ບໍ່ແມ່ນນະ? ບໍ່ແມ່ນຝຶກງານ ຝຶກງານມັນຈະຢູ່ຫ້ອງການພຸ້ນເນາະ. ໂດຍ. ບໍ່ແມ່ນຊ່ວງຝຶກງານເທື່ອ. ອໍ ຂອບໃຈ ຂອບໃຈມາດາມ. ຖ້າຜູ້ໃດຢາກໄດ້ເຄື່ອງງາມໆນີ້ ມີໝວກເທ່ໆຂອງ RVF. RVF ຫຍໍ້ມາຈາກໃສເນາະ? ຫຍໍ້ມາຈາກ Agence Universitaire de la Francophonie. ອໍ. ບັນດາວິທະຍາໄລທີ່ສອນພາສາຝຣັ່ງບໍ? ແມ່ນລະ ການມະຫາວິທະຍາໄລທີ່ໃຊ້ພາສາຝຣັ່ງ. ປັດຈຸບັນນີ້ພາສາຝຣັ່ງເປີດກວ້າງທາງດ້ານການສຶກສາແມ່ນບໍ່ມາດາມ? ແມ່ນແລ້ວ ມັນເປີດກວ້າງຢູ່ໃນບັນດາມະຫາວິທະຍາໄລຂອງລາວເຮົາກໍມີຫຼາຍບັນດາມະຫາວິທະຍາໄລ. ອົງການ Agence Universitaire de la Francophonie ນີ້ ເພິ່ນເປັນອົງການມະຫາວິທະຍາໄລທີ່ຊ່ວຍເຫຼືອການສຶກສາໃນລະດັບມະຫາວິທະຍາໄລ. ໂດຍ ມີມະຫາວິທະຍາໄລແຫ່ງຊາດ, ມະຫາວິທະຍາໄລວິທະຍາສາດສຸຂະພາບ. ໂດຍ ແລ້ວກໍມີມະຫາວິທະຍາໄລ ບໍ່ແມ່ນມະຫາວິທະຍາໄລເນາະ ເຂົາເອີ້ນວ່າມະຫາວິທະຍາໄລສະຫວັນນະເຂດເນາະ. ອໍ ມີສ້າງຄູ ຈຳປາສັກ ສ້າງຄູຢູ່ປາກເຊ. ອໍ ສ້າງຄູຊັ້ນສູງຢູ່ຫຼວງພະບາງ ມີຫ້າສະຖາບັນທີ່ເປັນສະມາຊິກຂອງອົງການມະຫາວິທະຍາໄລ ໂຄນີ້ເຮົາ. ໂດຍ ແລ້ວແຕ່ລະປີນີ້ ອົງການ ROF ເຮົາມີທຶນນັກສຶກສານຳບໍ່ເອື້ອຍ? ມີທຶນບໍ່? ມີທຶນຕໍ່ປະລິນຍາໂທ. ອໍ ແຕ່ວ່າຊ່ວງໄລຍະໂຄວິດນີ້ເນາະ ເພິ່ນກະຄືຕັ້ງຮູ້ແຫຼະ ເພິ່ນກະງົດການໃຫ້ທຶນ. ອໍ ເພາະວ່າເວລາໄດ້ທຶນແມ່ນເຮົາຈະສົ່ງໄປຮຽນຕໍ່ຢູ່ຮາໂນ້ຍ ຢູ່ຮາໂນ້ຍເນາະ ຫຼືວ່າຢູ່ພະນົມເປັນ ແຕ່ວ່າແມ່ນພາກຮຽນຕໍ່ປະລິນຍາໂທ. ໂດຍ ໂດຍ ເອົາ ຂໍຂອບໃຈຫຼາຍເນາະ ນ້ຳເອື້ອຍຂອງບູດ ROF ເນາະ. ຖ້າຜູ້ໃດຢາກໄດ້ຮ່ວມກິດຈະກຳດີໆ ໝວກງາມໆ ແລ້ວກໍເສື້ອເທ່ໆ ມີໃຫ້ຫາຢູ່ນີ້ເດີ. ນີ້ກໍແມ່ນໃບພັດ ຊ່ວງນີ້ອາກາດຮ້ອນ ເຮົາຕ້ອງໄດ້ຊັບພອດເນາະ. ອັນນີ້ຄົນໜ້າຕາດີ ມີລົດຂັບ ໂທລະສັບ ຖ່າຍຮູບໄດ້ ນັ່ງຢູ່ແຖວນີ້ເບິດນີ້ ງາມໆຂະໜາດໃດນີ້. ຂອບໃຈຫຼາຍເດີ. ເຈົ້າ ມີນ້ອງສາວງາມໆມານັ່ງ. ແມ່ນບໍ່? ອັນນີ້ລູກກັບແມ່ບໍ່ນີ້? ແມ່ນບໍ່? ໂອ້ ບໍ່ແມ່ນລູກ. ອໍ ສົມທຽບວ່າອັນນີ້ເຮົາອາຍຸ ອໍ ແມ່ນແຫຼະ ອາຍຸແລ້ວ ອັນນີ້ເພິ່ນກໍລຸ້ນລູກ. ໂດຍ ໜ້າຕາດີຄືກັນເລີຍ ຈຸດເລແວນ. Bonne journée madame. ໂອ້ ຫຼັງຈາກ ອັນນີ້ກໍເປັນສາຍເຮລຕີໄດ໋ນີ້. ມັນໄປຮຽນພາສາຝຣັ່ງໄດ້ນີ້ໄດ໋. ນີ້ ສາຍເຮລຕີ ສຸຂະພາບຕ້ອງມາແຮງ. ແມ່ນໆ ສາຍເຮລຕີເດີນີ້ນະ ສາຍເຮລຕີໄດ໋ນີ້ ມີໝາກໄມ້ໃຫ້ເລືອກ ມີທັງແຄຣອດ ບໍ່ມີສານກັນບູດ ແບບວ່າທຳມະຊາດລ້ວນໆເລີຍ ທຳມະຊາດລ້ວນໆ. ໃຫ້ເພິ່ນເພີ່ມແດ່ ທຳມະຊາດເລີຍ. ຄວນຮັກສາສຸຂະພາບແທ້ນີ້ແມ່ນຕ້ອງມາຮ້ານນີ້ເດີ. ໂອ້ ແມ່ນຫວາ? ແລ້ວໂຕອັນແປກນັ້ນ ເຂົາເຈົ້າເຮັດແນວໃດກິນ? ໂຕໃດເອື້ອຍ? ອໍ ກະເສຍຕະຫຼາດປັ້ນຫວາ? ໂອ້ ນ້ອງເອົາໄປ ໂອ້ ນ້ອງເພິ່ນຂາຍ ນ້ອງອັນນັ້ນ ແຊບ ແຊບ ແຊບບໍ່ມາດາມ? ແຊບ ເພາະວ່າບໍ່ມີນ້ຳຕານ ບໍ່ມີສານກັນບູດ ໝາຍຄວາມວ່າມາຈາກທຳມະຊາດລ້ວນໆ ແລ້ວບໍ່ໃສ່ນ້ຳ. ສຸດຍອດເລີຍ ຖືວ່າເພື່ອສຸຂະພາບອີ່ຫຼີໂຕນີ້ເນາະ. ກໍເບິ່ງຫຸ່ນຜູ້ເພິ່ນຂາຍນີ້ເດ້ ຫຸ່ນດີເນາະ. ໂອ້ ຫຸ່ນດີຕະຫຼອດເລີຍນີ້ ສຸຂະພາບດີ. ໂອ້ ສຸດຍອດເລີຍ. ອັນນີ້ແມ່ນຈອກເທົ່າໃດນີ້ເອື້ອຍ? ຈອກໜຶ່ງ 15,000 ຈອກໜຶ່ງ 15,000 ກີບເນາະ. ຄຸນນະພາບສຳຄັນເນາະ. ເອີ ປົກກະຕິເອື້ອຍກໍເຮັດເປັນຮ້ານ ຫຼືວ່າຮັບແຕ່ອອກງານນອກຫວາ? ອັນອອກງານຊະສ່ວນໃຫຍ່ ອອກງານຊະສ່ວນໃຫຍ່ ເນາະ. ແມ່ນຢູ່ພາກຊັນ ຊຸບເປີມາພາກຊັນອັນນັ້ນ. ຊຸບເປີມາພາກຊັນເນາະ. ຊຸບເປີມາເກັດພາກຊັນເນາະ ສາມາດໄປຢ້ຽມໄປຊົມເພິ່ນໄດ້ເນາະ. ໄດ້ ຊື່ຮ້ານເອື້ອຍ ອໍແກນິກເຮົາ ອໍແກນິກເຮົາເນາະ. ແລະຢູ່ອັນຕະຫຼາດປອດສານພິດເຮົາກໍໄປຂາຍເນາະ ເພາະວ່າທຸກຜະລິດຕະພັນຢູ່ນີ້ແມ່ນຂອງຊາວບ້ານ ຂອງຊາວສວນທີ່ຢູ່ໃນກຸ່ມປອດສານພິດເດ້. ອໍ ເຮົາເອົາມາຂາຍໃຫ້ເພິ່ນ ເຮົາຈະຮັບມາສານຕໍ່ໃນການແປຮູບໃຫ້ເປັນນ້ຳບອກນ້ຳປັ່ນເນາະ. ແມ່ນໆໆ ຜູ້ໃດເນັ້ນສຸຂະພາບນີ້ ເຮົາກໍສາມາດມາຢ້ຽມຊົມຢູ່ບູດ ມື້ນີ້ເພິ່ນມາຈັດຕັ້ງຢູ່ສະຖາບັນພາສາຝຣັ່ງເນາະ. ໂດຍ ໂດຍ ເພື່ອໃຫ້ຄົນລາວເຮົາເນັ້ນສຸຂະພາບເນາະ. ແມ່ນ ເພາະວ່າປັດຈຸບັນນີ້ ບໍ່ວ່າຈະເປັນພະຍາດ ບໍ່ວ່າຈະເປັນໄວຣັສຕ່າງໆເນາະ ມັນສາມາດຄຸກຄາມ ຖ້າວ່າເຮົາມີສຸຂະພາບທີ່ດີ ແຂງແຮງ ແລ້ວເຮົາກໍສາມາດຕ້ານໄດ້ພະຍາດເຫຼົ່ານັ້ນ. ອໍ ໂດຍສະເພາະແມ່ນການກິນ ເຮົາຕ້ອງ ຕ້ອງເນັ້ນເລື່ອງບໍ່ມີສານເຄມີເນາະ ບໍ່ມີສານຕົກຄ້າງ. ອໍ ໂດຍ ເພາະວ່າປັດຈຸບັນນີ້ ອັນນ່າ ຖ້າ ອັນນ່າ ອາຫານການກິນຫັ້ນນະ ຖ້າເຮົາບໍ່ຮັກເຮົາເອງ ເຮົາບໍ່ເລືອກອາຫານທີ່ດີສຳລັບສຸຂະພາບເຮົາ ມັນກໍຊິເປັນຜົນ ໂດຍ ຍາວນານວ່າຊັ້ນຊະ. ແມ່ນໆ ແລະອີກອັນໜຶ່ງທີ່ມັນດີສຳລັບການໃຊ້ຜະລິດຕະພັນປອດສານພິດ ເປັນການສົ່ງເສີມຄົນລາວໃຫ້ບໍລິໂພກຜະລິດຕະພັນ ຫຼືວ່າໂດຍສະເພາະຜະລິດຕະພັນກະສິກຳເນາະ. ໂດຍ ສົ່ງເສີມຊາວບ້ານຜະລິດມາແລ້ວໃຫ້ໄດ້ຂາຍຊີ້ເນາະ. ແລະສະນັ້ນແຫຼະ ຄືເຮົານີ້ຫຼັກໆກໍແມ່ນ ເຊັ່ນວ່າແທນທີ່ຊິກິນແຕ່ຜັກແຕ່ນັ້ນນະ ບາດນີ້ຄືເດັກນ້ອຍຊິບໍ່ມັກກິນຜັກຊີ້ເນາະ ກໍສາມາດ ໂດຍ ນ້ຳປັ່ນເພື່ອສຸຂະພາບກໍເປັນອີກໜຶ່ງທາງເລືອກທີ່ເຮັດໃຫ້ຄົນທີ່ຮັກສາສຸຂະພາບ ແລະ ຢາກກິນຜັກທີ່ຫຼາກຫຼາຍເນາະ ເຖິງເປັນການສົ່ງເສີມອາຊີບໃຫ້ຊາວກະສິກອນໄດ້ພັດທະນາຕໍ່. ໂອເຄ ຂອບໃຈຫຼາຍເອື້ອຍ. ໂດຍ ໂດຍ ຂອບໃຈ ຂອບໃຈຫຼາຍເດີ. ບັນດາສາວໆ ຮັກສາສຸຂະພາບ. ອັນນີ້ຈະເປັນບັນຍາກາດເນາະ ເຮົາຍ່າງຂ້າງນີ້ ເຮົາຈະມາ ໂອ້ ສະບາຍດີມາດາມ ໂອ້ ສະບາຍດີ ແລະນີ້ກໍຄືບັນດາເອກະສານເນາະ ຫຼືວ່າປຶ້ມຮຽນ ປຶ້ມອ່ານນັ້ນເອງເນາະ ເຮົາສາມາດມາເຊົ່າມາຫຍັງໄດ້ເນາະ ຢູ່ສະຖາບັນພາສາຝຣັ່ງມີໃຫ້ຫຼາກຫຼາຍເນາະ ເພິ່ນຈະໃຫ້ຈັດໜັກຈັດເຕັມເລີຍ. ຈະມີຫຼາກຫຼາຍໃຫ້ເລືອກເນາະ ບໍ່ວ່າຈະເປັນສາຍປະຫວັດສາດ ສາຍສິລະປອກສິລະປະ ເພິ່ນກໍມີໃຫ້ເລືອກທີ່ຫຼາກຫຼາຍອີ່ຫຼີເນາະ. ອັນນັ້ນເອົາໄດ້ເດີ ອັນນີ້ນີ້ແມ່ນ ອັນນີ້ແມ່ນ ບໍ່ຊື້ກໍເອົາໄດ້. ອັນນີ້ມັນເປີດຂາຍເລີຍບໍ່ເອື້ອຍມື້ນີ້? ໂດຍ ໂດຍ ເປີດຂາຍ. ສ່ວນຟຣີກໍມີຫວາ? ຟຣີມີແຕ່ກັກ. ອໍ ຟຣີມີແຕ່ກັກ. ອັນນີ້ຈະເປັນຄົບເລີຍເນາະ ທັງປະຫວັດສາດ ແລະກະວັນນະຄະດີຕ່າງໆເນາະ. ແມ່ນ ຄົບ. ໂອ້ ມີວັນນະຄະດີ ແບບຮຽນນຳ ມີທັງແບບຮຽນຕັ້ງແຕ່ໄຕ່ລະດັບເນາະ ຈາກອາແອງຈົນຮອດ ແມ່ນໆ ເຊເດີ ອາແອງຈົນຮອດເຊເດີ. ໂອ້ ແມ່ນ ເຊເດີ ອາແອງກໍເຈັບຫົວແຫຼະ ຮຽນພາສາຝຣັ່ງນີ້ສຸດຍອດເລີຍ. ອັນນີ້ກໍເປັນບັນຍາກາດບ່ອນຢູ່ໂຊນຂາຍປຶ້ມເນາະ ຢູ່ໂຊນນີ້ ອັນນີ້ຈະເປັນຟຣີ. ອັນນີ້ຈະເປັນຟຣີເນາະ. ອັນນີ້ກໍ 4,000 ເຮົາບໍ່ຮູ້ວ່າຜູ້ຍິງຜູ້ນີ້ເປັນໃຜ ແຕ່ວ່າເບິ່ງທາງຫຼັງນີ້ໜ້າຈະງາມ. ເອີ ນີ້ເອົາໂລດ ເປັນງານສິລະປະ ເອົາສອງອັນກໍພໍແລ້ວ. ອັນນີ້ຈະເປັນເວທີຄອນເສີດເນາະ ທີ່ວ່າເພິ່ນຊິຈັດຕອນແລງນີ້ແຫຼະ ປະມານ 5 ໂມງຂຶ້ນໄປ ເພິ່ນຊິມີການບັນເລງເພງສົດ ເປັນເວທີທີ່ວ່າຈະຈັດຕອນແລງ. ອັນນີ້ກໍເປັນໂຊນສາຍສິລະປະເນາະ ງານຖັກ ງານຖັກ ງານຈັດສີຕ່າງໆ ກໍຈະມີໃຫ້ຫຼາກຫຼາຍເນາະ. ໂອ້ ສຸດຍອດອີ່ຫຼີ. ອັນນີ້ຈະເປັນສ່ວນກາເຟ ຜະລິດຕະພັນ ມີໃຫ້ເລືອກຫຼາກຫຼາຍເນາະ. ມີສິນຄ້າໃຫ້ເລືອກຫຼາກຫຼາຍເນາະ ມາຊັອບມາຫຍັງໄດ້ ທີ່ເພິ່ນຈັດຢູ່ນີ້ ສວຍງາມງາມຕາເນາະ. ໂອ້ລາລາ ອໍ ອັນນີ້ມີງານຖັກໂດຍສະເພາະເດ້ນີ້. ຈະມີຜະລິດຕະພັນມາວາງຈຳໜ່າຍເນາະ ສຳລັບສາຍມັກດ້ານງານສິລະປະ ງານຖັກ ງານແຊ່ວຂອງລາວເຮົາເນາະ ເພິ່ນກໍມີໃຫ້ຈັດໃຫ້ເລືອກ ເຂົ້າມາຊັອບມາເລືອກຊື້ໄດ້. ສະຫວັດດີມາດາມ. ໂອ້ຍ Ici c'est tous les Laotiens qui a fait ici. ອໍ ສະບາຍດີເອື້ອຍ. ອັນນີ້ເປັນຂອງຄົນລາວເຮົາເອງບໍ່ເຮັດນີ້? ແລ້ວເປັນເຄື່ອງທີ່ເຮົາເຮັດເອງ. ໂດຍ. ອໍ ຈະເປັນງານຝີມືລ້ວນເລີຍເນາະ. ແມ່ນ ເປັນງານຝີມືຂອງຜູ້ຍິງລາວເຮົານີ້ແຫຼະ. ອັນນີ້ກໍເປັນຜ້າຝ້າຍມາຈາກຜ້າຝ້າຍລາວແທ້ໂຕນີ້ເນາະ ແລ້ວກໍເປັນເຄື່ອງຈັກສານທີ່ຄົນລາວເຮັດ. ໂດຍໆ. ປົກກະຕິແລ້ວຮ້ານເຮົາຕັ້ງຢູ່ໃສເນາະ? ປົກກະຕິຮ້ານຕັ້ງຢູ່ສີຫອມເນາະ. ແມ່ນ ແມ່ນແລ້ວ. ຊື່ຮ້ານເຮົາຊື່ ໂດຍ. ອັນນີ້ຈະເປັນນາມບັດຂອງຮ້ານເລີຍເນາະ. ແມ່ນ ຈະມີນາມບັດ. ອັນນີ້ເປັນນາມບັດຂອງຮ້ານເນາະ. ແລ້ວ ຈູເນສ ສາມາດເຂົ້າໄປເລືອກຊື້ ເຂົ້າໄປຊົມງານ ຫຼືວ່າເຂົ້າໄປເລືອກເບິ່ງ. ແມ່ນ ເຮົາຍັງເຮັດງານອໍເດີນຳເດີ ຮັບອໍເດີເຄື່ອງ ຕັດເຄື່ອງ ຮັບອໍເດີເຄື່ອງນຳເນາະ. ແມ່ນ. ອໍ. ປົກກະຕິຮ້ານປະຈຳເພິ່ນຈະຢູ່ສີຫອມເນາະ ມີເບີໂທນຳ ສາມາດຕິດຕໍ່ສອບຖາມໄດ້ເນາະ ເພາະເພິ່ນຈະຮັບງານອໍເດີນຳເນາະ. ອັນນີ້ມື້ນີ້ເພິ່ນມາວາງງານຢູ່ສະຖາບັນຝຣັ່ງເນາະ ເພາະເພິ່ນວ່າມີກິດຈະກຳທີ່ຫຼາກຫຼາຍນະ ແຕ່ວ່າງານ ອັນນີ້ໃບນີ້ເທົ່າໃດເນາະ? ໂຕນີ້ບໍ? ໂດຍ ໂຕນີ້ 380,000 ໂຕນີ້ຈະເປັນຈັກສານປະສົມກັບຝ້າຍລາວ. ອໍ ຈັກສານປະສົມກັບຝ້າຍລາວ ລາຄາ 380,000. ແມ່ນ. ອໍ ດີໄຊເອງຂຶ້ນມາເລີຍ. ອັນນີ້ ໂຕນີ້ເຮົາ ແມ່ນ. ໂອ້ ເຮັດເອງເລີຍ. ຄ່ອນຂ້າງຈະກວ້າງຂວາງເນາະ ແມ່ນ ສາມາດໃສ່ເຄື່ອງໄດ້. ເປັນອັນນ່າ ຜ້າຝ້າຍ. ເປັນຜ້າຝ້າຍເນາະ. ແມ່ນ. ອໍ ສາມາດເຂົ້າມາອຸດໜູນຜະລິດຕະພັນລາວ ສະໜັບສະໜູນຄົນລາວໃນການແນວຄິດສ້າງສັນ ແລະກະຮັກສາວັດທະນະທຳການຈັກສານໄດ້ເນາະ. ໂດຍ. ຢູ່ທີ່ຮ້ານຕູແນສເນາະ ປົກກະຕິຈະຢູ່ບ້ານສີຫອມເນາະ ມີເບີໂທພ້ອມ. ຂອບໃຈຫຼາຍເດີ ຂໍໃຫ້ຂາຍດີ ຊື້ໄດ້ຂາຍໝານ ຂອບໃຈຫຼາຍ. ຂອບໃຈຫຼາຍ. ອັນນີ້ຈະເປັນຂອງຝຣັ່ງ ໂຕນີ້ເປັນເສື້ອຜ້າ ເປັນງານເສື້ອກິລາຕ່າງໆເນາະ. ເຮົາຈະມີ ໂອ້ ສະມາມາດາມ ສາມາດມາເລືອກຊື້ໄດ້. Ça va? Ici ຈະເປັນພວກປຶ້ມເນາະ ກ່ຽວກັບປະຫວັດສາດ ປະຫວັດຄົນ. ອໍ ສະບາຍດີ. Ici c'est pour vendre, c'est ça? Pardon? Les livres, c'est pour vendre. C'est pour vendre, oui. Oh, ici. Le prix est là, 10 000 kip pour les petits. ອໍ Da Vinci Code. ອໍ 20 000 kip pour les grands. ອໍ Petit livre 10,000 ກີບ. ອໍ c'est bon marché. Très bon marché. ໂອ້ très bon marché. Parce que au Laos, il n'y a pas beaucoup de marché où qui vend de livres français, parce que ici c'est pour bon marché. Si des Laotiens qui veut, qui fait la guerre, qui veut chercher quelque information pour l'histoire, c'est ça, pour artistique. Ici, c'est monsieur qui a vendu à l'Institut français. Tu peux choisir, tu peux, Oui, c'est des romans d'aventure, de policiers, des histoires d'amour, voilà. ອໍ ມີທັງປະຫວັດສາດ ມີທັງຄວາມຮັກເນາະ ມີທັງສິລະປະເນາະ ສາມາດເຂົ້າມາເລືອກຊື້ໄດ້ເນາະ. Merci beaucoup.